ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເນາະພີ່ນ້ອງ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວສະຕູດິໂອເນາະພີ່ນ້ອງເນາະ. ເອົາ ມື້ນີ້ພີ່ນ້ອງເຮົາກະເຂົ້າມາທາງບ້ານນ້ອງໄຊພີ່ນ້ອງເອີຍເນາະ. ພໍດີວ່າຊິເຂົ້າມາຫາລຸງເດີມເພິ່ນພີ່ນ້ອງເນາະ ມາຖາມອາການເພິ່ນ ເພິ່ນເປັນຈັ່ງໃດແດ່ພີ່ນ້ອງເນາະ ມື້ນີ້ເນາະ ເພິ່ນດີຂຶ້ນລະບໍ່ ຫຼືວ່າຈັ່ງໃດເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວເຂົ້າໄປຫາລຸງເດີມເພິ່ນກັນເລີຍເນາະ. ໂອ້ ທາງລຸງເພິ່ນກະຢູ່ພຸ້ນແຫຼະ ກຳລັງຍ່າງມາກະຕ໊ອບພີ່ນ້ອງເອີຍເນາະ. ໄປພີ່ນ້ອງ ພີ່ນ້ອງເອີຍເນາະ. ອາກາດກະ ພີ່ນ້ອງເອີຍເນາະ ຍັງຄືເກົ່າຢູ່ ຍັງໜາວຢູ່ເນາະ. ສະບາຍດີລຸງ. ສະບາຍດີ. ນີ້ ເອົ້າ ໝາກສົ້ມເນາະ. ໂດຍ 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 ຂໍອະນຸຍາດເດີ ພີ່ນ້ອງເອີຍເນາະ. ໂອ້ຍ ພີ່ນ້ອງເອີຍເນາະ ອາກາດໜາວ ໜາວແບບວ່າຫຼາຍມື້ແລ້ວໃດ໋ພີ່ນ້ອງເນາະ ມັນໜາວນີ້ ຄຶ້ມໆ ພີ່ນ້ອງເອີຍເນາະ ຄຶ້ມຟ້າຄຶ້ມຝົນ. ເມື່ອວານນີ້ຄືເຫັນມາແຍບ ມາແຍບ ມາແຍບຝົນເນາະ ລຸງເດີມເນາະ. ໂດຍ ໂດຍ. ເປັນປອດແບບລຸງເດີມນີ້ ໂຢ ເຮງຄັກແລ້ວເນາະ. ວ່າແລ້ວ ອັນນີ້ກໍຍັງຫາຍໃຈຟືດຢູ່. ຫາຍໃຈຟືດຢູ່ບໍ່? ໂດຍ ກໍມັນວ່າແດດນີ້ໄຄໜ້ອຍໜຶ່ງ. ແຕ່ມັນແດດນະ ຍັງຊິໄຄເນາະ. ໂດຍ ໂດຍ. ພີ່ນ້ອງເນາະ ເຮົາກໍຫາຍໃຈຍາກ ເປັນຫວັດຄືກັນ ຫຼາຍມື້ແລ້ວຍັງບໍ່ເຊົາຢູ່ ກິນຢາກໍຄືເກົ່າຢູ່ ພີ່ນ້ອງເນາະ. ເຈົ້າເປັນແນວໃດຊະອາການຕອນນີ້? ກິນຢາຢູ່ບໍ່ ຫຼືວ່າບໍ່ໄດ້ກິນບໍ່? ໂອ້ ກິນ ຍັງກິນຢູ່ ຍັງກິນຢູ່ຢາ. ກິນຕະຫຼອດນີ້ແຫຼະຢານີ້. ໂດຍ ໂດຍ. ຄັນຂາດຢາຖືວ່າ ຖືຫາຍໃຈຟືດຄືເກົ່າ. ມື້ເຊົ້ານີ້ກະເຢັນໆ ຕອນ 4 ໂມງປາຍ ເຮົາກໍນອນບໍ່ຫຼັບເລີຍ ຫາຍໃຈຄືວ່າບໍ່ອອກ ແລ້ວກໍລຸກນັ່ງໄຟ. ຕ້ອງໃຫ້ມັນອຸ່ນເນາະ. ໂດຍ ໂດຍ ໂດຍ. ຕົ້ມນ້ຳເຢັນ ຫຼືຕົ້ມນ້ຳຮ້ອນກິນ. ມື້ເຊົ້ານີ້ກໍໄດ້. ນັ້ນແຫຼະ ເຮົາຕ້ອງກິນນ້ຳອຸ່ນຕະຫຼອດເນາະ. ໂດຍ ໂດຍ. ກິນນ້ຳອຸ່ນນ້ຳຫຍັງຫັ້ນແຫຼະ ເຈົ້າກໍໄດ້. ໂດຍ ໂດຍ. ເພາະວ່າມັນ ຊ່ວງນີ້ກໍມັນຍັງໜາວຢູ່ຫັ້ນນະພີ່ນ້ອງເນາະ. ໂດຍ ໂດຍ. ໜ້າຮ້ອນແລ້ວກໍຍັງໜາວຢູ່ເນາະ. ໂດຍ. ຈັກມື້ໃດຊິເຊົາພີ່ນ້ອງເນາະ. ຈັກມື້ໃດຮູ້ເຊົານີ້ ກໍວ່າເຊົາບໍ່ເຊົາກໍມື້ອື່ນນີ້ແຫຼະ ເຂົາຈະໄປສົ່ງທາງເມຍໄປເຮັດວຽກນຳຈີນນີ້ເດ້ ມື້ອື່ນນະ. ອໍ ເຮົາເຊົາບໍ່ເຊົາກໍຈະໄດ້ຢູ່ນີ້ແຫຼະ. ເຈົ້າຊິໃຫ້ເມຍເຈົ້າໄປເຮັດວຽກກ່ອນບໍ່? ໂດຍ ໂດຍ ໂດຍ. ກະວ່າເຮົານີ້ແນ່ ກໍຊິຄົວກິນໃຫ້ເພິ່ນນີ້ແຫຼະ ກໍຊິເມືອກໍບໍ່ມີເງິນເມືອແນ່. ຊິເມືອບ້ານກໍບໍ່ມີເງິນຊິກັບບ້ານ ເພິ່ນຈະໃຫ້ເມຍໄປຊອກເງິນນຳຈີນນີ້ ໄປຫາເງິນນຳຈີນກ່ອນເນາະ. ໂດຍ ໂດຍ ໂດຍ. ນ້ອງໄວໄປໃສຊະ ນ້ອງໄວ? ໄປນຳດາວ. ໄປນຳນ້ອງດາວ ນ້ອງດາວໄປໃສນະ? ໄປຊື້ເພີດ. ອໍ ຫາມານີ້. ເພິ່ນມາແລ້ວເນາະ. ໂດຍ. ບ່າວບຸນໂຄງໄປເຮັດວຽກແລ້ວ. ໂດຍ ໂດຍ ໂດຍ. ໄປແລ້ວເນາະ. ໂດຍ. ໂອ້ ເພິ່ນໄປເຮັດວຽກ ເພິ່ນເກັບກູ້ອີກຄືເກົ່າແລ້ວໄດ໋ພີ່ນ້ອງເນາະ. ໂດຍ ໂດຍ. ດົນພຸ້ນແຫຼະເພິ່ນຊິມາບັດນີ້ພີ່ນ້ອງເນາະ. ໂດຍ. ແລ້ວວັນທີ 20 22 ຈະມານະວ່າ. 2 3 ນີ້ແຫຼະ. ນ້ອງໄຊ ມາພີ້. ຜູ້ນ້ອງໄຊ ນ້ອງດາວກໍມາແລ້ວ ນ້ອງໄວກໍມາແລ້ວພີ່ນ້ອງເນາະ. ແບບວ່າເຈົ້າກໍກິນເຂົ້າປົກກະຕິບໍ່ດຽວນີ້? ໂດຍ. ກິນໄດ້ປົກກະຕິ? ໂດຍ ໄດ້ກິນປົກກະຕິ ແຕ່ມັນກິນອາຫານກໍເລືອກກິນ. ຢ້ານຜິດ ກິນບາງເທື່ອເຮົາກິນອັນຊີ້ນໄກ່ ຊີ້ນໄກ່ປີ້ງບໍ ຊີ້ນໄກ່ອົບຊີ້ນະ ມັນຮູ້ສຶກເລີຍ. ພວກໄກ່ນີ້ບໍ? ໂດຍ. ມັນມັນຕິ? ໂດຍ ຮູ້ສຶກເລີຍ ມັນຫາຍໃຈຟືດບາດດຽວເລີຍຊີ້ນະ. ອັນແບບວ່າຂອງດອງກໍຄືກັນ ເປັນເຫຼົ້າເປັນເບຍກໍຄືເກົ່າ ຢາສູບຄືເກົ່າ ບໍ່ໄດ້ແປະແຫຼະອັນນັ້ນນະ. ເຈົ້າບໍ່ຕ້ອງກິນດອກ. ໂດຍ ໂດຍ. ໂອ້ ນ້ອງໄຊພີ່ນ້ອງເນາະ ໄຊມາພີ້ແດ່ເດີ ນ້ອງໄວກໍມາພີ້ກໍໄດ້ ໄວ ໄວ ມານຳກັນພີ້. ມື້ນີ້ເມືອໄດ໋ ມື້ນີ້ເດີນທາງກັບບ້ານ ມື້ນີ້ພີ່ນ້ອງເນາະ ເພາະວ່າມື້ອື່ນນີ້ຂຶ້ນບ້ານໃໝ່ພີ່ນ້ອງເນາະ. ໂດຍ. ຂຶ້ນບ້ານໃໝ່ທາງສາວແຕວພີ່ນ້ອງເນາະ ທີມງານທີ່ພາກັນໄປຂຶ້ນບ້ານໃໝ່ ສະແດງຄວາມຍິນດີກັບສາວແຕວເພິ່ນພີ່ນ້ອງເນາະ. ເຈົ້າກໍເນາະ ຄັນວ່າຫາຍກໍໜ້າຊິໄດ້ໄປເຮັດຢູ່ເນາະ ວຽກເນາະ. ໂດຍ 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 ໂດຍ. ໂດຍ ໂດຍ ເອົາ ດີໄວໆເນາະ. ໂດຍ ສະບາຍດີນ້ອງໄຕເນາະ. ແຕ່ງໂຕຊິໄປໂຮງຮຽນແລ້ວບໍ່ນີ້? ໂອ້ ໝຸນຂະໜາດສ່ຳນາງເອກເນາະ. ສະບາຍດີອີ່ຫຼ້າ ນ້ອງໄວ. ມາແຕ່ໃສ? ໂອ້ ຂຶ້ນໄປນັ່ງເທິງພຸ້ນນຳລຸງພຸ້ນ. ເກີບຄູ່ເນາະ. ເກີບຄູ່ ເກີບຄູ່ ງາມ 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 ງາມ. ພີ່ນ້ອງເອີຍເນາະ ຄືວ່າແບບເພິ່ນຈ້ຳຮຸງຈ້ຳຮີດບໍ່ ຫຼືແນວໃດ? ໂດຍ ເມື່ອວານນີ້ແຫຼະ. ເມື່ອວານເຮົາກະໄປຊື້ ເຄີຍນັ້ນແຫຼະ ໄປຊື້ໝູ ໝູເຂົາຂາຍຢູ່ຕະຫຼາດນີ້. ເທົ່າໃດ ຄືມັນຊື້ 3-4 ແສນ ມາກະເຮັດຈ້ຳພີເມື່ອວານນີ້. ຕອນເຊົ້າ ຕອນ 8 ໂມງປາຍນີ້ແຫຼະ. ຈ້ຳພີທາງເຮົາເດ້ ເຈົ້າແດ່ ພີເດ້. ຕອນເຈົ້າມາເຈົ້າໄດ້ຄອບເພິ່ນບໍ່ ຫຼືວ່າ? ໂດຍ ຄອບຢູ່ເນາະ. ຄອບ ເພິ່ນວ່າບໍ່ແມ່ນຄອບ ໃຫ້ຢູ່ເຮືອນຖ້າ ວ່າພໍ່ທາງແມ່ ວ່າໄປລົງຫານ້ອງສາວ ໄວ້ຂຶ້ນເຮືອນໃໝ່. ແລ້ວກະປົກປັກຮັກສາໄປຕາມທາງ ໃຫ້ປອດໄພ ໄປຮອດຢູ່ນຳນ້ອງນຳນຸ່ງພີ້. ກະບູຊາເພິ່ນນີ້ແຫຼະ ໃຫ້ເພິ່ນກະຊ່ວຍເບິ່ງທາງນີ້ແຫຼະ. ໃຫ້ສອດປອດໄພ ໃຫ້ເບິ່ງວ່າຊິເປັນແນວບໍ່ດີໄປຕາມທາງນີ້ແຫຼະ. ເພິ່ນກະໄປນຳໂຕ ຮູ້ ເຂົາກະບໍ່ໄດ້ຮູ້ນຳເຂົາ ເຂົາບໍ່ໄດ້ເຫັນຊະເຍອະ. ເປັນຈ້ຳວານນີ້ໃຫ້ເຂົາກິນ. ກິນແລ້ວໃຫ້ເຂົາກັບບ້ານ. ໄປຕາມຮີດເຮົານີ້ແຫຼະ. ຖືວ່າເພິ່ນມານຳແຂ້ງນຳຂາເນາະ. ໂດຍ ໂດຍ ເພິ່ນມາຖາມກິນນຳພີ່ນ້ອງເນາະ. ໂດຍ ມັນກໍຄ່ອນຂ້າງຊິຄືທີ່ລາວເວົ້າຫັ້ນແຫຼະພີ່ນ້ອງເນາະ. ແບບທາງນີ້ເພິ່ນພັດເຊື່ອຮີດຄອງຜີເນາະ ນ້ອງຊາຍເນາະ. ໂດຍ ມາໄດ້. ບ່າວຈອນບໍ່ໄດ້ມາບໍ່? ບ່າວຈອນໄດ້ໃສ? ບ່າວຈອນ ບ່າວຈອນບໍ່ໄດ້ມາ. ຈັ່ງໃດຊຸດໜ້າບ່າວຈອນຊິມານຳ? ແມ່ນ ເພິ່ນຄາວຽກ ເພິ່ນຂົນດິນເດ້. ເພິ່ນຂົນດິນເຂົ້າເຮືອນເພິ່ນຕອນນ້າບ່າວມາ ເພາະວ່າເພິ່ນສັ່ງດິນມາ ມັນບໍ່ມີໃຜຂົນ ເພິ່ນກໍເລີຍຢູ່ຂົນດິນ. ຟັງເບິ່ງຊຸດຊິມານັ້ນແຫຼະ ບໍ່ຮູ້ວ່າເພິ່ນຊິມານຳບໍ່ເນາະພີ່ນ້ອງ. ເມືອງໄຊເນາະ ຖາມຫາບ່າວຈອນ. ມື້ນີ້ນະບ່າວເດີນທາງແລ້ວມື້ນີ້. ໂດຍ ເບິດເລີຍທີມງານ. ໝົດທີມງານເລີຍ. ແມ່ນ ຕອນເຊົ້າໃຜມາຫາເຈົ້າ? ມີບໍ່ ຫຼືວ່າບໍ່ມີ? ບໍ່ມີໃຜມາ. ມີແຕ່ ຊຸມເຮົານີ້. ມື້ອື່ນຂ້ອຍກໍຊິໄປດອງ. ໄປດອງໃສ? ດອງເຮືອນແມ່ເຖົ້າ. ເຮືອນແມ່ເຖົ້າບ້ານໃດ? ຢູ່ບ້ານອາລາງບໍ? ໂດຍ. ອໍ ພີ່ນ້ອງເຈົ້າແຕ່ງງານບໍ? ໂດຍ. ໃຜລະ? ມາພີ້ບໍ່ຄິດຮອດບ້ານບໍ່ນ້ອງໄວ? ມາຫຼາຍມື້ລະ. ເວົ້າດັງໆ. ຄິດຮອດ. ຄິດຮອດເນາະ. ຢາກເມືອບໍ່? ຢາກເມືອ. ໂດຍ. ຢາກເມືອຢູ່ເນາະ. ໂດຍ. ມາຈັກມື້ແລ້ວນີ້? ມາຕັ້ງແຕ່ວັນທີ 19 ບໍ? ບໍ່ ມາວັນທີ 8. ທີ 8. ໂດຍ. ມາຕັ້ງແຕ່ວັນທີ 8 ແລ້ວເນາະ. ໂດຍ. ມື້ນີ້ທີເທົ່າໃດ? ທີ 10 ທີ 19 20 ມື້ອື່ນ. ປ້າ ພີ່ນ້ອງ ດົນເຕີບເດ້ເນາະ. ໂດຍ ໂດຍ. ແຕ່ພໍແລ້ວນ້ອງໄວຈຶ່ງຄິດຮອດທາງບ້ານ. ຍັງຊິໄດ້ຢູ່ຍາວຢູ່ເດ້ເນາະ. ຊິໄດ້ຢູ່ຍາວແຫຼະ ຄັນວ່າຈິງດີຊິຢູ່ຍາວນີ້ແຫຼະ ຊອກເງິນຢູ່ພີ້ນີ້ແຫຼະ. ຢູ່ພຸ້ນກະເພິ່ນເຮັດໄຮ່ໝົດແລ້ວ ເມືອຊິຈະເຮັດຫຍັງ? ບໍ່ມີບ່ອນເຮັດໄຮ່ເຮັດສວນ ບໍ່ມີບ່ອນຊອກເງິນຊອກຄຳ ເມືອກະຢູ່ລາ ບໍ່ມີເຂົ້າກິນນີ້. ຢູ່ກະຄັນຫາຍເຈັບຫາຍເປັນກະຊິຫາເງິນນີ້. ຫາເງິນຢູ່ພີ້ເນາະ. ໂດຍ ຄັນວ່າ ໂອ້ ຄັນຍັງຄືເກົ່ານີ້ຊິເຮັດແນວໃດເມືອນີ້? ກໍຮູ້ວ່າແຫຼະ ເງິນຄຳຊິເມືອ ທາງກໍບໍ່ມີຊ້ຳ ແພງ ຄ່າກັບບ້ານກໍໄດ້ເນາະ. ໂດຍ. ໃຊ້ເງິນຕັ້ງວ່າ 3-4 ລ້ານ. ໂດຍ ໂດຍ ແມ່ນ. ຄັນຜູ້ດຽວແລ້ວກໍປະມານລ້ານ 2 ລ້ານກໍຮອດຕິ. ໂດຍ 2 ລ້ານ ລ້ານປາຍ ລ້ານ 5 ນີ້ຮອດແລ້ວ ລ້ານ 5 ລ້ານ 6 ນີ້ຮອດແລ້ວ ຜູ້ດຽວ. ເອົາ ພີ່ນ້ອງເອີຍເນາະ ກໍຕ້ອງຫາເງິນກ່ອນແຫຼະຊະບັດນີ້ເນາະ. ໂດຍ ໂດຍ. ສົມມຸດວ່ານ້ອງໄວຢາກເມືອບ້ານນີ້ ໂອ້ຍ ຕ້ອງຫາເງິນ ເກັບເງິນໃຫ້ໄດ້ຫຼາຍເຕີບພຸ້ນແຫຼະ ຈັ່ງເມືອໄດ້ເນາະ. ໂດຍ ຊາຍ ໂດຍ ໂດຍ. ຢູ່ນຳນ້ອງໄຊໄປກ່ອນແຫຼະເນາະ. ຮະ? ຢູ່ນຳບໍ່ໄດ້ບໍ່? ແມ່ນຜີ ຄະລຳ ຄະລຳ ຜິດ. ໂດຍ. ເຮົາຊິໄປຢູ່ໃສບາດນີ້? ກໍຢູ່ບ່ອນເຮົາວ່າຫັ້ນແຫຼະ. ໄປຢູ່ບ່ອນພຸ້ນເລີຍ? ໂດຍ. ອັນນັ້ນເພິ່ນຢູ່ນຳເຮົາ ແມ່ເຮົາກໍຍັງບໍ່ໄດ້ແຕ່ງ ຖ້າແມ່ເຮົາແຕ່ງຊິໃຫ້. ເພິ່ນບໍ່ໄດ້ຊິແຕ່ງຊະ ແມ່ເຈົ້າ ພໍ່ເຈົ້າ. ປີໜ້າເນາະ. ປີໜ້າບໍ່ແຕ່ງ? ປີໜ້າແຫຼະແຕ່ງ ແຕ່ເຮັດຮີດເຮັດຄອງຫັ້ນແຫຼະ. ເຮັດຕາມຮີດຕາມຄອງ. ເຮັດຕາມຮີດຕາມຄອງ ມີບໍ່ມີກໍຢ່າເລີຍ ເງິນເຮັດຮີດເຮັດຄອງແລ້ວ. ເຮັດແບບທຳມະດາຫັ້ນເດ້. ມີເງິນມີຄຳກໍກິນຈັກໜ້ອຍເອົາ. ເຮົາບໍ່ມີເງິນເຮົາກໍເຮັດຕາມກຳລັງເຮົາແຫຼະເນາະ. ໂດຍ. ແຕ່ວ່າເຮັດໃຫ້ມັນແລ້ວມັນທົ່ວເດ້. ໂດຍ. ເພິ່ນຢາກໄດ້ຄ່າສິນສອດແມ່ຂ້ອຍຈັກລ້ານ. ບໍ່ຮູ້ ບໍ່ຮູ້ ບໍ່ຮູ້. ຖ້າເຈົ້າມີເງິນກໍຊິເອົາຫຼາຍ ເຈົ້າມີໜ້ອຍກໍຊິເອົາໜ້ອຍ ຖ້າເຈົ້າມີຫຼາຍກໍເອົາເປົາໜຶ່ງ. ຄັນເຈົ້າຊອກເງິນໄດ້ຫັ້ນ ເຈົ້າຫຼາຍໆ. ເອົາເລີຍຊະ ແມ່ຂ້ອຍຄັນເອົາເປົາໜຶ່ງ ເອົາເປົາໜຶ່ງ. ຄືຂໍໄວ້ຊື່ໆບໍ່ ອັນນ້ອງດາວນີ້? ໂດຍ. ມີ ບ່າວບຸນຄົງນີ້ໄດ໋. ໂດຍ ເພິ່ນໝັ້ນແລ້ວ. ໝັ້ນໄວ້ຊື່ໆເນາະ. ໂດຍ ເພິ່ນໝັ້ນ 4 ລ້ານ ແຕ່ວ່າຍັງ ບໍ່ໄດ້ແຕ່ງເນາະ. ໂດຍ ໂດຍ ໂດຍ. ຕອນນັ້ນຄ່າສິນສອດຮ້ອງເທົ່າໃດຕອນນັ້ນ? ທາງພໍ່ເຖົ້າ ທາງພໍ່ເຮົາ ເພິ່ນວ່າບໍ່ໄດ້ຢູ່ ເພິ່ນວ່າ ມັນເອົາຫຼາຍ ໂອ້ ເພິ່ນເອົາຮອດ 30 40 ພຸ້ນຕິເພິ່ນນະ. ກໍຄືແບບນ້ອງດາວນີ້ແບບວ່າບ່າວບຸນຄົງບໍ່ໄດ້ໄປສູ່ພຸ້ນ. ໂດຍ ໂດຍ. ຄືແບບບ່າວບຸນຄົງນີ້ແຕ່ງມາພີ້ເນາະ. ໂດຍ ໂດຍ. ແບບວ່າຂໍມາຢູ່ບ້ານພີ້ເນາະ. ໂດຍ ໂດຍ. ຄ່າສິນສອດມັນກໍເລີຍຊິແພງແດ່ເນາະ. ໂດຍ ໂດຍ. ປະມານ 30 ລ້ານ ຫຼືວ່າ 40 ລ້ານ? ໂດຍ 30 40 ນີ້ແຫຼະ. 30 ແຕ່ວ່າເພິ່ນຖອກເທົ່າໃດຊະບັດນີ້? ເພິ່ນໝັ້ນ 4 ລ້ານ. 4 ລ້ານ. ໂດຍ. ຕາມພໍ່ເວົ້າອັນນັ້ນ ເຮົາກໍຄ່ອຍລົມກັນ ເຮົາສອງລຸງເຂີຍເຮົາຄ່ອຍເວົ້າກັນຕື່ມ. ອັນນັ້ນທາງພໍ່ ອັນພໍ່ອັນເຮົາຕາຍຫັ້ນນະ. ຍັງເວົ້າ ຕອນນັ້ນພໍ່ເຈົ້າຍັງຢູ່ແມ່ນບໍ່? ໂດຍ ໂດຍ ໂດຍ. ພໍ່ກັບແມ່ຍັງ ມີແຕ່ແມ່ເສຍເນາະ. ມີແຕ່ແມ່ ຍັງເຫຼືອພໍ່ຕອນນັ້ນເນາະ. ໂດຍ ໂດຍ. ຕອນທີ່ວ່າບ່າວບຸນຄົງໄປຂໍລູກຫັ້ນເນາະ. ໂດຍ ໂດຍ ໂດຍ. ປະມານ 30 40 ເນາະພີ່ນ້ອງ. ບ່າວບຸນຄົງເພິ່ນຖອກໄປແລ້ວ 4 ລ້ານ ຄືບ້ານເຮົານີ້ເວົ້າຄ່າດອງນີ້ 30 ລ້ານ ແຕ່ວ່າບັດທີ່ເຮົາຊິໄປຈ່າຍເພິ່ນອີ່ຫຼີນີ້ພີ່ນ້ອງ ຄືແບບເພິ່ນຊິເວົ້າວ່າ 30 ລ້ານ ຈາກ 30 ລ້ານ ເພິ່ນກໍຊິໃຫ້ໄປຖອກ 15 ລ້ານແບບນີ້ ຫຼືວ່າ 20 ລ້ານແບບນີ້ນະພີ່ນ້ອງເອີຍເນາະ. ໂດຍ ໂດຍ. ແບບວ່າຕິດຄ່າດອງໄດ້ແບບນີ້ຫັ້ນນະ. ໂດຍ ໂດຍ ໂດຍ. ກໍຊິມີ ເພິ່ນກໍຊິເວົ້າດອກ ມີງົວເປັນ ງົວຕາຍ ມີໝູ ເພິ່ນຊິເວົ້າມີໝູມີໄກ່ເນາະ ແຕ່ລະພື້ນທີ່ມັນບໍ່ຄືກັນຫັ້ນນະ ແຕ່ລະເຂດພີ່ນ້ອງເນາະ. ບາງທີອັນແຂວງຫຼວງພະບາງນີ້ອາດຊິແບບແຕກຕ່າງກັນ ຄືກັນບໍ່? ອັນນີ້ ມີໝູມີຫຍັງບໍ່? 30 ເນາະ ສ່ວນ 40 ລ້ານຊິ ມີແຕ່ເງິນຖອກເອງເລີຍ ເຮົາຊື້ເລີຍ ສິນສອດບໍ່ ເລື່ອງບູດ ຂອງບູດຂອງເນົ່າບໍ່ ເລື່ອງເຫຼົ້າເລື່ອງຢາປາແປກຊິ ເຮົາຊື້ເອງໝົດ. ຢູ່ໃນອັນ 40 ລ້ານນັ້ນ? ໂດຍ. ອໍ ກໍຄືໃນ 40 ລ້ານນີ້ເຮົາ ອັນ 40 ລ້ານມາແລ້ວ ເງິນເດ້ຊະ ເງິນ 40 ລ້ານນີ້ເຮົາຕ້ອງເອົາໃຫ້ພໍ່ແມ່ບໍ່ ຫຼືວ່າແນວໃດ? ບໍ່ ອັນສິນສອດຢູ່ຫັ້ນ ແບບວ່າເຮົາໃຫ້ອັນທາງໄທບ້ານເຮົາກິນ ສົມມຸດຕົວຢ່າງເນາະ. ແບບວ່າຮີດຄອງເຮົາຂ້າງົວບໍ່ ຂ້າໝູບໍ່ ເຮົາຕ້ອງຊື້ໝູ ເຮົາຂ້າງົວຕ້ອງຊື້ງົວ. ມັນບໍ່ໄດ້ຕ່າງຫາກບໍ່? ບໍ່ ອັນ ເງິນ 40 ລ້ານນີ້ມັນຕ້ອງຕ່າງຫາກຕິລູກ? ບໍ່ ຫຼືວ່າມັນລວມກັນເບິດເລີຍ? ລວມກັນເບິດເລີຍ. ໂອ້ ອັນນີ້ເຮົາອອກໝົດກໍໝົດຂອງເຮົານີ້ແຫຼະ ໃນ 40 ລ້ານນີ້ນະ. ໂດຍ. ເອົາ ບັດນີ້ພໍ່ແມ່ໄດ້ຊິໄດ້ຊະ? ໂອ້ ບໍ່ ພໍ່ແມ່ບໍ່ເອົາບໍ່? ໂອ້ ເອົາ ຄັນເຫຼືອເທົ່າໃດເອົາເທົ່ານັ້ນ ບໍ່ເຫຼືອ ເທົ່າໃດເອົາເທົ່ານັ້ນ. ໂດຍ ໂດຍ. ເອົ້າ ມັນກໍດີແຫຼະຊະ. ໂດຍ. ອໍ ເງິນ 40 ລ້ານນີ້ຄືແບບເພິ່ນເວົ້າໄວ້ນີ້ພີ່ນ້ອງ ເຮົານີ້ໃນເງິນ 40 ລ້ານນີ້ ເຮົາເອົາໄປຊື້ງົວຊື້ຫຍັງມາສູ່ແບບຄົນທີ່ມາຮ່ວມໃນງານດອງເຮົານີ້ເນາະ. ໂດຍ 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 ໂດຍ. ມັນເຫຼືອຈາກຊື້ແນວຢູ່ແນວກິນ ແລ້ວກໍເອົາໃຫ້ພໍ່ແມ່ແບບນີ້ບໍ່? ໂດຍ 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 ໂດຍ. ອໍ ຫຼືວ່າ ເຫຼືອ 10 ລ້ານກໍເອົາ 10 ລ້ານ ເຫຼືອ 5 ລ້ານກໍເອົາ 5 ລ້ານຊີ້ນະ. ມັນ ຄົນທີ່ວ່າມາຊ່ອຍງານດອງເຮົາ ເຂົາເຈົ້າກໍຕ້ອງຊ່ອຍຢູ່ແລ້ວ. ໂດຍ ໂດຍ. ເຮົາກໍໄດ້ຢູ່ເນາະ. ໂດຍ ໂດຍ ໂດຍ. ອໍ ກໍດີຕົວະພີ່ນ້ອງ. ໂດຍ. ແຕກຕ່າງກັບເຂດຊຸມບ້ານເຮົາໃດ໋ ຄ່າດອງນີ້ຕ່າງຫາກໃດ໋. ອໍ ຄ່າດອງນີ້ຄືແບບ ຄັນວ່າ 40 ລ້ານນີ້ ຖອກ 15 ລ້ານນີ້ ເຮົາຄືເອົາໃຫ້ພໍ່ແມ່ໝົດເລີຍ. ມີຄຳມີຫຍັງກະ ຄຳນີ້ເອົາໃຫ້ລູກ ຄຳນີ້ເອົາໃຫ້ລູກ ພໍ່ແມ່ບໍ່ໄດ້ເອົາເນາະ. ງົວເປັນງົວຕາຍນີ້ຄືແບບໃນມື້ແຕ່ງນີ້ຄືເຮົາເອົາມາເບິດເລີຍ ທາງຝ່າຍຊາຍນີ້ນະ. ສົມມຸດວ່າງົວເປັນນີ້ເຮົາກໍເອົາມາລ້ຽງ ງົວຕາຍນີ້ຄືແບບເອົາມາຂ້າສູ່ຜູ້ທີ່ມາຮ່ວມໃນງານຫັ້ນ. ໂດຍ ໂດຍ. ພີ່ນ້ອງເອີຍເນາະ. ແຕກຕ່າງກັນຢູ່ເນາະລຸງເນາະ. ໂດຍ ແຕກຕ່າງ. ອໍ ບໍ່ ພຸ້ນກໍຄືກັນວ່າ ຄັນວ່າເຮັດອັນນັ້ນ ຖືວ່າ 30 ລ້ານເນາະ. 15 ລ້ານຄ່າດອງໃຫ້ທັງພໍ່ທັງແມ່ ເພາະອັນຍັງ 15 ລ້ານຫັ້ນກະຊື້ແນວເຮົາວ່າຫັ້ນແຫຼະ. ຄືກັນ ອັນນີ້ມັນໄກເນາະ. ທາງໄອ້ດາວນີ້ມັນໄກ ຊິເຮັດອັນນັ້ນ ແບບອັນນັ້ນມັນຍາກ. ບ້ານເຮົາກໍຄືກັບບ້ານນ້າບ່າວນີ້ ມັນຍາກ ຍາກ ເຮົາເອົາເງິນເລີຍ. ແມ່ນ ເຂດໜອງຊາຍຄືກັນກັບເຮົາຢູ່. ແຕ່ວ່າເງິນນີ້ ເຮົາມີເງິນເທົ່າໃດກໍຄືແບບເອົາໄປຖອກໃຫ້ເລີຍເນາະ. ໂດຍ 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 ໂດຍ. ໄປເຮັດຢູ່ເຮັດກິນຢູ່ພຸ້ນ. ໂດຍ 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 ມັນຍາກ ໃຊ້ຄ່າໃຊ້ຈ່າຍຢູ່ພຸ້ນ. ໂດຍ. ໂອ້ ປີໜ້າເນາະ ນ້ອງໄຊ. ໂດຍ. ຄັນວ່າບຸນໂຄງຫາເງິນທັນ. ບໍ່ທັນກໍມີແຕ່ເຮັດຮີດຫັ້ນແຫຼະ. ເຮັດຮີດເອົາເນາະ. ໄປເຮັດຮີດ ແບບວ່າຜູກແຂນບໍ່ ໃຫ້ເຖົ້າແກ່ຮັບຮູ້ບໍ່ ໃຫ້ເຮົາຢູ່ດີມີແຮງ. ໂດຍ ເຮົາຢູ່ດີມີແຮງນຳກັນ ແລ້ວໄປຫາຊອກເງິນ ແບບວ່າເອົາຮີດ ເອົາຮີດໃຫ້ມັນແລ້ວ ພີ່ນ້ອງເອີຍເນາະ. ໂດຍ ໂດຍ ໂດຍ. ເພາະວ່າຊຸມເຈົ້າກໍຖືຮີດຜີເຮືອນບໍ່? ໂດຍ ໂດຍ ໂດຍ. ອໍ ເພື່ອວ່າເພິ່ນຢາກກິນເນາະ ພີ່ນ້ອງ ຢາກກິນຮີດກິນຄອງວ່າຊັ້ນ. ໂດຍ ມັນຫຼາຍປີໄປແລ້ວ ຄືແບບ ຜີກໍຊິຖາມກິນນະ. ໂດຍ. ເຮົາບໍ່ຖາມນີ້ ເຮົາມາຊິ ນີ້ປານວ່າແນວນີ້ເອົາ ຜີຖາມຫາຊິເອົາ ຜີຖາມຫາ. ໂດຍ. ຄົນເຮົາບໍ່ໄດ້ຖາມຫາ ແຕ່ຜີຖາມຫາ. ໂດຍ ອັນນີ້ ໂດຍ ເປັນຄວາມເຊື່ອສ່ວນບຸກຄົນນັ້ນແຫຼະ ພີ່ນ້ອງເນາະ. ຮະ ຢູ່ ຄັນຂ້ອຍໄປເຮືອນບໍ່ຮອດກໍຢູ່ມື້ໜຶ່ງຊະ ຂ້ອຍຄິດຮອດທີມງານ. ອໍ ສົມມຸດວ່າເຈົ້າເມືອບ້ານລຸງເຈົ້າຫັ້ນນະ. ເພິ່ນເມືອບໍ່ໄດ້ ຄິດຮອດເຮືອນ ຄິດຮອດທີມງານ. ແມ່ນແຫຼະ ມີເຮືອນງາມແລ້ວ ຄິດຮອດຕົວະເນາະ. ມີເງິນຫຼາຍໆ ຈັ່ງໄປເນາະ ໄປອັນຈັກຢູ່ຈັກມື້ ສອງສາມມື້ເນາະ. ໂອ້ ເປັນທິດພຸ້ນແລ້ວ ຊອກໜໍ່ລັນ ຊອກໜໍ່ຂົມ ຊອກໜໍ່ຫວານ. ໄປລອງ ໄປລອງເບິ່ງຫັ້ນນະ ໄປລອງແບບຕ່າງແຂວງ ໄປຢູ່ຕ່າງແຂວງຊະ ໂດຍ ໂດຍ ພີ່ນ້ອງເນາະ. ຈາກແຂວງໄປບ້ານນີ້ໄກບໍ່? ອັນ ໄກ ໄກ ໄກອີ່ຫຼີ. ໜຸ່ມ ມື້ໜຶ່ງ. ໄກບໍ່ ປາກຊ່ອງ ຫຼືວ່າບ້ານເຮົາໄກ? ປາກຊ່ອງຢູ່ນີ້ວ່າຊິໄປຮອດຫຼວງພະບາງພຸ້ນ. ປາກຊ່ອງກັບປາກຊ່ອງ ປາກຊ່ອງມັນມີສອງປາກຊ່ອງໄດ໋ ຢູ່ປາກຊ່ອງແຖວປາກເຊນີ້ ປາກຊ່ອງລະຫານ້ຳນີ້ ເມືອງສອງຄອນ ຢູ່ໃກ້ໆນາບາວ ປາກຊ່ອງ. ໂອ້ຍ ປາກຊ່ອງ ປາກຊ່ອງແດນໜາວ ມີກາເຟຫັ້ນເດ້ ປາກຊ່ອງແດນໜາວ ໝ່ອງທ່ອງທ່ຽວ ອັນນັ້ນນ້ອງໄຊ ພີ້ລົງໃຕ້ພີ້. ຢູ່ໝ່ອງໃກ້ໆວຽງຈັນນະ ໝ່ອງນ້ຳພຸອີ່ຫຍັງອັນນີ້ນະ ບ້ານຫຍັງ ຢູ່ ໃກ້ໆ ຢູ່ໃສ ໃກ້ໆຫຼວງພະບາງຫັ້ນນະ. ອາດຊິໃກ້ຫຼວງພະບາງ ນ້ຳພຸຢູ່ພີ້ ວຽງພີ້ ນ້ຳພຸ ຢູ່ວຽງພີ້. ອະນຸສາວະລີໄຊເດ້ນ້ຳພຸ ແມ່ນລະຫວາ? ເຈົ້າຢາກເຫັນນ້ຳພຸອະນຸສາວະລີ ໄອ້ສາວະລີໄຊບໍ່? ໄປເຫັນແລ້ວບໍ່? ໄປແລ້ວນະບ່າວ ໄປມາແລ້ວ. ມ່ວນບໍ່? ກະມ່ວນ ຄົນຫຼາຍ. ຄົນຫຼາຍ ເຈົ້າຢາກໄປບໍ່? ເມືອ ຄັນເມືອພຸ້ນກະຜ່ານ ນ້ຳພຸຫັ້ນຜ່ານເມືອພຸ້ນ. ໄດ້ຜ່ານມາ. ລູກຊາຍຢາກໄປວຽງຈັນເນາະ ໄປວຽງຈັນ ໄປວຽງຈັນແລ້ວນັ່ງລົດໄຟໄປຫຼວງພະບາງ ແລ້ວກໍໄປບ້ານລຸງເຈົ້າ. ໄປບໍ່ ນັ່ງລົດໄຟ? ຢາກນັ່ງບໍ່ລົດໄຟ? ຢ້ານເມົາລົດ. ຢ້ານເມົາລົດ. ເມົາບໍ່ລົດໄຟບໍ່? ບໍ່ເມົາລົດໄຟ ລົດໄຟບໍ່ເມົາ. ໂອ້ ບໍ່ເມົາ. ຊົ່ວໂມງໜຶ່ງກໍບໍ່ຮອດ 30 ນາທີ ຍັງຊິເມົາຕາຍເສຍ. ມັນກະຈວດ ມັນກະຈວດນັ້ນແຫຼະ ມັນໄວເດ້ ລົດອັນໄຟຄວາມເລັວສູງເດ້. ແຕ່ອັນຕະລາຍ. ແຕ່ນ້າບ່າວ ບໍ່ມີອັນຕະລາຍ ບໍ່ມີ. ແຕ່ວ່ານ້າບ່າວບໍ່ເຄີຍຂີ່ຈັກເທື່ອດອກ ຄືກັນກັບເຈົ້າແຫຼະ. ແຕ່ເປັນຄົນມາ ຂ້ອຍກໍຢາກຂີ່ຢູ່ ຄັນໄປວັນໜຶ່ງຊິພາພໍ່ຂີ່ລົດໄຟ. ອັນນີ້ດີແຫຼະ ຢາກອັນນ່າ ຢາກເຫັນນັ້ນເຫັນນີ້ເນາະ ບັດໃຫຍ່ກໍໄປ ໄປຫານີ້ແລ້ວ ໄປກັບອັນນ່າແມ່ເຈົ້າກໍໄດ້ ໄປຫາລຸງເຈົ້າ. ໄປເບິ່ງ ພໍດີແຫຼະ ອັນປີໜ້າ ໄປເບິ່ງຫຼາຍບ່ອນຫຼາຍທີ່ ມັນຍັງຮູ້ ຈັ່ງຊິສະຫຼາດ. ໄປເບິ່ງຫັ້ນເບິ່ງນີ້ ສະຫຼາດເດ້ຄົນເຮົາ. ສະຫຼາດບໍ່? ແມ່ນ. ດຽວນີ້ກໍບຶກບໍ່? ບໍ່ ນະວ່າບໍ່ໄດ້ເວົ້າວ່າບຶກ ຢາກໃຫ້ໄປເບິ່ງຫຼາຍບ່ອນ. ເອົາ ຢ່າງເຊັ່ນນີ້ ເອົາ ບ້ານນ້າບ່າວເຈົ້າກໍຍັງບໍ່ເຄີຍເຫັນນີ້ ນ້າບ່າວກໍຢາກໃຫ້ເຈົ້າໄປເບິ່ງວ່າມັນຊິແຕກຕ່າງກັນຈັ່ງໃດກັບບ້ານເຈົ້າຫັ້ນນະ. ກໍຈັກຊິໄປເບິ່ງນຳໃຜເນາະ. ບັດເຈົ້າໃຫຍ່ ບັດເຈົ້າໃຫຍ່ເຈົ້າກໍຊວນພໍ່ເຈົ້າໄປ ໄປໄດ້ພີ່ນ້ອງເອີຍເນາະ. ຕອນນີ້ນ້ອງໄຊເພິ່ນຍັງນ້ອຍພີ່ນ້ອງເນາະ. ແຕ່ວ່າ ນ້າບ່າວໃຫ້ໄປຢູ່ບໍ່ ບ້ານນ້າບ່າວ? ໄປ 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 ໄປຫຼິ້ນບຸນຢູ່ໃນບ້ານນ້າບ່າວນະ ໄປນັ້ນແຫຼະ. ມີບຸນເດືອນ 4 ເດືອນ 5 ສົງການແຮ່ງມ່ວນແລ້ວ ເຂດນັ້ນເພິ່ນຫຼິ້ນສົງການ. ແມ່ນ ບຸນບັ້ງໄຟກໍ ບ້ານເຮົາເຮັດບຸນບັ້ງໄຟຢູ່ຊາຍແດນໂຄດມ່ວນ. ແມ່ນບໍ່? ໂຄດມ່ວນ ໂຕກໍບໍ່ໄປຄືເກົ່າຫັ້ນ ໄປ ຢູ່ເຊໂນ ຍັງບໍ່ມີລົດໄປເລີຍ. ໂອ້ຍ ບໍ່ອຶດລົດ ບໍ່ມີເງິນນີ້ແຫຼະ. ແລ່ນໄປຈັບຄົນ ບໍ່ກ້າໄປ ຄັນຢາກໄປນະ ຢາກໄປຢູ່ ແຕ່ມີເງິນກໍມີຢູ່ ແຕ່ບໍ່ກ້າໄປ ຈັກຊິໄປນຳໃຜ. ສົມມຸດວ່າມີເງິນກໍບໍ່ກ້າບໍ່? ບໍ່ກ້າໄປ. ນ້ຳບ່າວນີ້ມີເງິນຫຼາຍໆ ນ້ຳບ່າວ ໂອ້ຍ ຢາກໄປຫຼາຍປະເທດພຸ້ນແຫຼະ ບໍ່ໄດ້ອັນນັ້ນຈັກດີ້. ຕອນນີ້ມັນຕິດແຕ່ເງິນຕອນນີ້ນະ ເງິນບໍ່ມີແລ້ວໄປບໍ່ໄດ້ ພີ່ນ້ອງເອີຍເນາະ. ແບບການເດີນທາງມັນຕ້ອງມີຄ່າໃຊ້ຈ່າຍຫຼາຍ ພີ່ນ້ອງເອີຍເນາະ. ຄັນຜູ້ດຽວເຮົາເດັກນ້ອຍນີ້ເຮົາຢ້ານ. ແມ່ນຫັ້ນແຫຼະ ເຮົາຍັງນ້ອຍຢູ່ ຢ້ານເຮົາໄປບໍ່ຖືກເນາະ ຢ້ານເຮົາຫຼົງເຮົາຫຍັງຫັ້ນນະ. ເຮົາຍັງບໍ່ເຄີຍໄປ. ຄັນວ່າຄືອາຍຸ 20 ປາຍຂຶ້ນໄປນີ້ ແບບມີເງິນນະ ພີ່ນ້ອງເອີຍ ເຈົ້າຢາກໄປໃສກໍໄດ້ໃນແຂວງ ປະເທດເຮົານີ້ນະ ແຂວງໃດກໍໄດ້ເນາະ ໄປໄດ້ເບິດ ພີ່ນ້ອງເອີຍເນາະ. ໂດຍ ເນາະລຸງ. ໂດຍ ແມ່ນ. ອັນນີ້ມາ ຂະໜາດວ່າລຸງເພິ່ນມາຈາກຫຼວງພະບາງ ມາຮອດບ້ານໜອງໄຊ ກໍຄ່າໃຊ້ຈ່າຍເບິດຫຼາຍ ພີ່ນ້ອງເອີຍເນາະ. ໂດຍ ປະມານ 3-4 ລ້ານວ່າຊັ້ນ. ໂດຍ ຄວາມຝັນຄືໄດ້ເລີຍ ຄວາມຝັນຄືເລີຍໄດ້ຢາກໄປວຽງຈັນ. ແມ່ນບໍ່? ຄວາມຝັນເຈົ້າຢາກໄປວຽງຈັນ. ຍ້າຍໄປ ຫາກຊິຮອດຢູ່ ຫາກຊິຮອດ ໄປ ຍ້າຍໄປກ່ອນ. ໄປແລ້ວແຫຼະ ໄປແລ້ວ ບ້ານໃຫຍ່ກໍໄປໄດ້ ວຽງຈັນເພິ່ນກໍ ໂດຍ ໂດຍ ບໍ່ໄກດອກ. ໂດຍ ໂດຍ ເນາະ ຈາກບ້ານເຮົາ ຈາກບ້ານໜອງໄຊໄປນີ້ປະມານນີ້ 400-500 ພີ່ນ້ອງເນາະ. ນີ້ຮອດເຊໂປນ ມັນຮອດເຊໂນແສນໜຶ່ງ. ລູກເຊໂນໄປຮອດວຽງກໍ 200,000. 300,000 ຮອດແລ້ວ. 300,000 ກໍຮອດ 300,000 ກໍຮອດວຽງຈັນ ນ້ອງໄຊເອີຍ. ແລ້ວກໍປະມານ 500,000 ນີ້ແຫຼະ ຄ່າກິນຄ່າຢູ່ນຳພ້ອມ. ເງິນຈັກລ້ານ 2 ລ້ານ 2 ລ້ານຊະເນາະ ເພື່ອກັບມາ. ປະຢັດສຸດແລ້ວນະ 2 ລ້ານກີບ. ໂດຍ ຢາກເຫັນວຽງຈັນ ພີ່ນ້ອງເອີຍເນາະ. ໂດຍ ຄວາມຝັນເລີຍ. ຄັນໄປ ໄປຊື່ໆກໍບໍ່ໄດ້ແລ້ວ ເຂົາກໍຕ້ອງກິນນຳ. ກໍກິນຫັ້ນແຫຼະ ໄປກໍຕ້ອງໄປໃຫ້ຄຸ້ມແຫຼະ. ກໍຕ້ອງມີແນວຢູ່ແນວກິນນຳ ພີ່ນ້ອງເອີຍເນາະ. ໄປຫາຊອກເຮັດວຽກຢູ່ພຸ້ນເດີ. ອ້າວ ອະນາຄົດບໍ່ ອະນາຄົດບໍ່ ໄປອັນຢູ່ວຽງຈັນ ໄປຫາເຮັດວຽກຢູ່ວຽງຈັນ. ສ່ວນໃຫຍ່ຄົນໄວລຸ້ນແຖວນີ້ນະ ເພິ່ນຢາກຫາເຮັດວຽກຢູ່ແຖວເຊໂປນ ພີ່ນ້ອງເນາະ ຂາຍເຄື່ອງຂາຍຂອງ ບາງທີກະໂຮງງານຫວຽດ ບາງທີກະໂຮງງານຈີນເນາະ. ໂດຍ ມີ ໄປຢູ່ນະພີ່ນ້ອງ. ມັນມີວຽກເຮັດຫຼາຍ ພີ່ ເຂົາກໍບໍ່ມາ. ແມ່ນໆໆ ຄືແນວເຮົາພຸ້ນແທ້ກໍບໍ່ມີວຽກເຮັດ ກໍຊອກໄກຊີ້ແຫຼະ. ບ້ານເຮົາສອງສາມຄົນໄປເຮັດວຽກຢູ່ເຊໂນ ແລ້ວກໍຫຼາຍເດ້. ໂດຍ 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 ເຈົ້າຊິໄປໂຮງຮຽນແລ້ວບໍ່? ໃກ້ແລ້ວບໍ່? ເບິ່ງເວລາກ່ອນ. ໂອ້ ປະມານບ່າຍໂມງປາຍແລ້ວ ຊິເຂົ້າ 2 ໂມງແລ້ວເນາະ. ໄປຊະນ້ອງໄຊ ໄປໂຮງຮຽນ. ຈັ່ງໃດກໍຫາຍໄວໆເດີລຸງເດີ. ໂຊກດີເດີ ຢູ່ດີມີແຮງເດີ ຂອບມົກຂອບໃຈຫຼາຍໆເນາະ. ພີ່ນ້ອງເອີຍເນາະ ໄປນ້ອງໄຊ ໄປໂຮງຮຽນ. ເອົາ ສະບາຍດີເດີ. ມື້ອື່ນ ພີ່ນ້ອງເອີຍ ຂຶ້ນບ້ານສາວແຕ້ວແລ້ວ ພີ່ນ້ອງເອີຍເນາະ. ພາກັນເດີນທາງກັບມື້ນີ້ແຫຼະເນາະ ທີມງານກໍໄດ້ເນາະ. ມື້ໜ້າມື້ໃນພໍ້ກັນໃໝ່ເດີໄຊເດີ. ຄິດຮອດທີມງານແລ້ວລາວກໍໄດ້ ຈັກຊິມື້ໃດແຫຼະມາ ພີ່ນ້ອງເອີຍເນາະ ຟັງເບິ່ງເນາະ. ປະມານ ມາເລັວໆເດີ ວັນທີ 24 25 ບໍ່ຈັກຂຶ້ນມາເນາະ ຄິດວ່າເນາະ. ເອົາ ຖ້າເບິ່ງນຳກັນ. ຜູ້ທາງນັ້ນເຮັດຫຍັງຊະ? ອໍ ເຮັດແນວກິນບໍ່? ອໍ ໄປເດີລຸງເດີ ໄປ ຢູ່ດີມີແຮງເດີ. ໄປ ພີ່ນ້ອງເອີຍເນາະ. ຂອບມົກຂອບໃຈຫຼາຍໆເດີ ພໍ່ແມ່ພີ່ນ້ອງ. ຂອບຄຸນ FC ທຸກໆຄົນເລີຍທີ່ຕິດຕາມ ແລະ ເປັນກຳລັງໃຈໃຫ້ທີມງານມາຕະຫຼອດເດີ ພີ່ນ້ອງເນາະ. ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ. ມື້ນີ້ກະໄດ້ມາຖາມອາການທາງລຸງນ້ອງໄຊເພິ່ນເນາະ ທາງລຸງເຫຼີມ ພີ່ນ້ອງເນາະ. ເພິ່ນກະອາການເພິ່ນຍັງບໍ່ອັນນັ້ນປານໃດ ເພິ່ນວ່າເນາະ. ກະຂໍໃຫ້ຫາຍໄວໆຫັ້ນແຫຼະເນາະ. ດຽວມັນກະຫາຍພີ່ນ້ອງ ເພາະວ່າມັນເປັນນຳອາກາດເນາະ ຫາຍໃຈຍາກ ລາວວ່າ ພີ່ນ້ອງເອີຍເນາະ. ໄປແລ້ວເດີພີ່ນ້ອງເດີ ພໍ້ກັນຄລິບໜ້າເດີ. ສຳລັບຄລິບນີ້ເນາະ ຂໍກ່າວຄຳວ່າສະບາຍດີພີ່ນ້ອງ.